ະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາສີ່ຄົນກະມາຍິງປາເນາະ. ມື້ນີ້ກະຊິພາພົນ ແລ້ວກະພີ່ອ້າຍ ແລ້ວກະອ້າຍເພິ່ນ ເຮົາສາມສີ່ຄົນນີ້ ມື້ນີ້ກະໄປຫາກິນ. ແຕ່ກ່ອນທີ່ຊິໄປຫາກິນ ຢາກຝາກທຸກຄົນຊ່ວຍຝາກກົດກະດິ່ງ ແລະ ຝາກກົດຕິດຕາມຊ່ອຍແດ່ເດີ. ແລະ ມື້ນີ້ເຮົາກະມາ ກຳລັງຊິຮອດບ່ອນທີ່ເຮົາໄປຍິງປາແລ້ວ. ຕອນນີ້ເຮົາສີ່ຄົນໄປຫາປາມື້ນີ້ ແຕ່ວ່າຍັງບໍ່ຮູ້ວ່າຈັກຊິໄດ້ຫຼືບໍ່ປາ, ມີແຕ່ໄປເບິ່ງຕໍ່ໄປວ່າເຮົາຊິໄດ້ປາຫຼືບໍ່ພີ່ນ້ອງ. ມື້ນີ້ກະຢາກຈະຝາກຄລິບນີ້ໄວ້ທຸກຄົນດ້ວຍເດີ ແລະກະຕໍ່ໄປໄດ້ຫຼືບໍ່ໄດ້ກະຢາກຊິໄປລຸ້ນກັນ. ມື້ນີ້ເຮົາສີ່ຄົນກະໄປຍິງປານຳກັນເນາະ ໄປຫາກິນ ເພາະວ່າຫຼາຍມື້ແລ້ວບໍ່ໄດ້ໄປ ບໍ່ໄດ້ໄປເຫິງແລ້ວ ບໍ່ໄດ້ໄປດົນແລ້ວ ແຕ່ມື້ນີ້ກະຢາກໄປເນາະ. ນີ້ມາເບິ່ງເລີຍ ພາບສີ່ຄົນນີ້ຈັກໜ້ອຍນີ້ ມານີ້ແຫຼະ ສອງຄົນທີ່ກັບຫຼານເບິ່ງນີ້ ໂອ້ຍ ຊູເຟີນ້ອຍໆອີ່ຫຼີ ຂັບລົດໂຄດສະຫຼາດແທ້ ບັກໝໍນ້ອຍໆນີ້ ຂັບລົດກໍບໍ່ລົ້ມເວີຍ ມັນເກັ່ງອີ່ຫຼີ ເວົ້າເລີຍເນາະ ເວົ້າງ່າຍໆ ໂຄດເກັ່ງ ບັກນ້ອຍໆນີ້ ມັນຂັບລົດນີ້. ນີ້ກະມາຮອດບ່ອນທີ່ເຮົາຍິງປາແລ້ວເນາະ. ຕອນນີ້ກະຮອດບ່ອນທີ່ເຮົາຈອດລົດແລ້ວ ນີ້ກະຍ່າງໄປນຳກັນ ຕອນທີ່ລົງເຊໄປຍິງປານີ້ ເຂົາຈັກວ່າຊິຈັດໃຜລົງກ່ອນນີ້ ເພາະວ່າເອົາແວ່ນກັບນ້າຍິງປານີ້ ປືນນີ້ກະມີແຕ່ສອງອັນກັບແວ່ນ. ນີ້ກະສາມສີ່ຄົນເຮົາກະລົງໄປຍິງຢູ່ເຊເນາະ ບ່ອນນ້ຳ ເພາະວ່າວັນນີ້ນ້ຳມັນເລິກໆແດ່ ມັນບໍ່ໄດ້ຕື້ນ ນ້ຳມັນເລິກ ມັນຢ້ານ ບາງທີອາດຈະມີປາຄໍ່ຢູ່ແຖວນີ້ ກະເລີຍລອງຊິໄປຫາວ່າຊິມີປາຄໍ່ຢູ່ບໍ່ ມັນຊິໄດ້ຜົນບໍ່ ການໄປຍິງມື້ນີ້ ຫຼືວ່າຄັນເສຍແຮງບໍ່ ກະຢ້ານເນາະ ເພື່ອເຮັດຄລິບໃຫ້ເອັຟຊີທຸກຄົນໄດ້ເບິ່ງອີກມື້ນີ້. ແລ້ວກະກ່ອນທີ່ເຮົາຊິໄປເບິ່ງ ເຮົາກະຢາກຖ່າຍນ້ຳຕົກແດ່ ເພາະບ່ອນທີ່ເຮົາໄປນີ້ກະຄືບ່ອນອ່າງ ຫຼືວ່າຝາຍທີ່ເຂົາເຮັດນ້ຳຮອງເມືອງ ເຂົາເຮັດຮອງເອົານ້ຳເຂົ້າຢູ່ໃນຊາວບ້ານໃຫ້ເພິ່ນຕັກເນາະ. ແລະນີ້ກະຄືບ່ອນທີ່ເຮົາໄປເນາະ ບ່ອນນ້ຳຕົກ ມາເບິ່ງເລີຍພີ່ນ້ອງ ສວຍງາມທີ່ສຸດເລີຍ ນ້ຳຕົກທີ່ນີ້ ກະຢາກໃຫ້ພີ່ນ້ອງໄດ້ເບິ່ງວ່າ ປາດ ນ້ຳແຮງຂະໜາດ ຂະໜາດວ່າຊິຂ້າມໄປກະບໍ່ໄດ້ເດີ ນີ້ເດີ ນ້ຳແຮງອີ່ຫຼີ ເບິ່ງນ້ຳຕົກນີ້ ເປົາ ປາດ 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 ສວຍງາມອີ່ຫຼີເນາະ. ແລ້ວກະໂຕທຳອິດນີ້ທີ່ເຮົາໄດ້ກະຄືປາຄໍ່ເນາະ ນີ້ປາຄໍ່ໃຫຍ່ເຕີບພີ່ນ້ອງ ກະປະມານສ່ຳໂປ້ມື ຫຼືວ່າກາຍໂປ້ມືໄປໜ້ອຍໜຶ່ງເນາະ. ໂຕເຮົາໄດ້ນີ້ ຜູ້ຍິງນີ້ກະແຊມເຕີບເວີຍ. ແລ້ວກະໂຕທີສອງກະຄືວ່າປານີ້ ຫຼືວ່າປາປາກບໍ ແຕ່ວ່າພາສາບ້ານເຮົາເຂົາເອີ້ນວ່າກ້ອຍເຈາະນີ້ເນາະ. ແລ້ວກະປາຄໍ່ທີ່ພາສາບ້ານເຮົາເອີ້ນວ່າກລວນເນາະ. ນີ້ເຮົາໄດ້ແລ້ວສອງສາມໂຕນີ້ ສ່ວນນີ້ກະຄືໂຕປານິນນີ້ເນາະ ມາເບິ່ງເລີຍປານິນນີ້ ມີປານິນຢູ່ເດີແຖວນີ້ເດີພີ່ນ້ອງ. ໄກເຕີບຈາກບ້ານ ແຕ່ຍັງມີປານິນຢູ່ແຖວນີ້ ແລະ ສຸດທ້າຍເຮົາກະໄດ້ລວມປາທັງໝົດທີ່ເຮົາໄດ້ມາ ແລະກະປູໂຕໜຶ່ງນີ້ ແລະກະພາກັນເມືອ. ແລະ ສ່ວນນີ້ກະຄືໝາກນັດ ຫຼືວ່າໝາກເຕີຍ ໝາກເຕີຍນ້ຳເນາະ. ແລະ ນີ້ເຮົາກະກຳລັງຊິກັບເມືອເນາະ ເດີນທາງເມືອບ້ານເນາະ. ແລະກະຂອບໃຈເອັຟຊີທຸກຄົນເດີ.